າຍດີ ສະບາຍດີຕອນເຊົ້າໝົດທຸກຄົນເນາະ. ຕອນນີ້ກໍໄດ້ມາຢູ່ແຄມທະເລ ອາກາດກໍໜາວໆໜ່ອຍໜຶ່ງເນາະ ປະມານ 30 ອົງສາ. ແຕ່ເຖິງຢ່າງໃດກໍດີ ຈະພາທຸກຄົນມາເບືອນົກນຳກັນເນາະ. ແທ້ຈິງແລ້ວນົກເຂົາເຈົ້າກໍມີອາຫານຂອງເຂົາເຈົ້າເອງ ຊຶ່ງເປັນປາ ກຸ້ງ ຫອຍ ແມງໄມ້ ແລະ ອື່ນໆເນາະ. ແຕ່ມື້ນີ້ເຮົາມີເຂົ້າຈີ່ເນາະ ຊຶ່ງເຮົາໄປຊື້ມາແລ້ວກໍຕັດເປັນຕອນນ້ອຍໆ ໜ້າຕາມັນກໍຈະເປັນແບບນີ້ເນາະ. ໂອເຄ ເຮົາມາໄປເບືອນົກພ້ອມໆກັນເລີຍເນາະ.